ແຂນນີ້ພີ່ນ້ອງ. ໂອ້ ວ່າຈະໃສ່ຕໍ່ ຕາຍແລ້ວ. ແມງເມົາກັບອັນນ່າ ແມງນ່າ ມົດແດງມົດສົ້ມຫັ້ນລະ ເມື່ອຄືນເກັບໄວ້ເດ້. ໄປເກັບເອົາຫຼັງນີ້ກ່ອນ ເກັບພີ່ນ້ອງ. ແລະ ອັນນີ້ກໍຫຼັງນີ້ ຫຼັງນີ້ນີ້ ເມື່ອກ່ອນຫັ້ນ ບ່າວຈັນລືມກູ້ເວີຍ ລືມກູ້ເລີຍ ຖືກນົກກໍເລີຍ ມັນຖືກນົກລະ ຕັ້ງແຕ່ເມື່ອກີ້ມາແລ້ວຈຶ່ງເຫັນ ເຫັນແລ້ວມັນເນົ່າໝົດແລ້ວ ຕົວນີ້ນະ. ອາຍະ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ບ່າວຈັນພາພີ່ນ້ອງມາຢາມລອງນົກນີ້ ລອງນົກ. ບ່າວຈັນໃສ່ອັນນ່າ ມື້ເຊົ້າລະ ຕອນໃສ່ບໍ່ໄດ້ຖ່າຍດອກ ຈະພາພີ່ນ້ອງໄປຢາມນຳກັນເບິ່ງໄປ ໄປຢາມຕອນຢາມເລີຍພີ່ນ້ອງເອີຍ. ໃສ່ໄວ້ປະມານເຈັດຫຼັງແປດຫຼັງປະມານນີ້ບໍພີ່ນ້ອງ ຫຼັງນັ້ນກໍບໍ່ຕິດ. ບ່າວຈັນຊິບໍ່ຢາມ ຊິບໍ່ກູ້ເລີຍ ຕົວໃດມີເຍອະກໍປະມື້ອື່ນພຸ້ນແຫຼະພີ່ນ້ອງເອີຍ. ຝົນຕົກກໍຢ່າມັນນີ້ ຕົວນີ້ໃສ່ແມງເມົາຍັງຢູ່ນະ ຕົວນີ້ເດີ ຕົວນີ້ນະ ໂອ້ ມົດກິນເດ້ ບໍ່ໄດ້ ຕົວນີ້ມົດກິນພີ່ນ້ອງ. ອໍ ມົດມາກິນຕົວນີ້ນະ ມົດກິນເຫຍື່ອ. ແປງກ່ອນເດີ ເອົາເຫຍື່ອໃສ່ອີກກ່ອນ ພີ່ນ້ອງ. ເກັບເລີຍຊະ ວ່າຊິບໍ່ເກັບດອກ ບໍ່ໄດ້ ເຫຍື່ອຕາຍໝົດແລ້ວ ມົດແດງຂຶ້ນ ມົດແດງນ້ອຍນະ ມົດແດງນ້ອຍໆ ໄຕ່ຕາມແຂນນີ້ພີ່ນ້ອງ. ໂອ້ ວ່າຈະໃສ່ຕໍ່ ຕາຍແລ້ວ. ແມງເມົາກັບອັນນ່າ ແມງນ່າ ມົດແດງມົດສົ້ມຫັ້ນລະ ເມື່ອຄືນເກັບໄວ້ເດ້. ໄປເກັບເອົາຫຼັງນີ້ກ່ອນ ເກັບພີ່ນ້ອງ. ແລະ ອັນນີ້ກໍຫຼັງນີ້ ຫຼັງນີ້ນີ້ ເມື່ອກ່ອນຫັ້ນ ບ່າວຈັນລືມກູ້ເວີຍ ລືມກູ້ເລີຍ ຖືກນົກກໍເລີຍ ມັນຖືກນົກລະ ຕັ້ງແຕ່ເມື່ອກີ້ມາແລ້ວຈຶ່ງເຫັນ ເຫັນແລ້ວມັນເນົ່າໝົດແລ້ວ ຕົວນີ້ນະ. ອາຍະ ຊິໝານຢູ່ບໍ່ໂຕໜຶ່ງນີ້ ເກັບ ເກັບ ເກັບ. ນີ້ ຕົວນີ້ນະ ມັນແຕກນະ ໄມ້ແຕກບໍ່ໄດ້ຕົວນີ້ນະ ຊິໄດ້ແປງໃໝ່ລະ. ຢູ່ພຸ້ນຫຼັງ ສີ່ຫຼັງລະ ນີ້ ສາມຫຼັງ. ນົກບໍ່ເຂົ້າດີນະ ມື້ເຊົ້າຝົນຕົກເດ້ ຝົນຕົກແລ້ວກໍມີອັນນ່າ ນີ້ ອັນນີ້ກໍຍັງຢູ່ຄືເກົ່າ ບໍ່ລັນຫຼາຍນີ້ກໍໄດ້ ເກັບ. ນີ້ແຂງໄດ໋ພີ່ນ້ອງ ຕັບ ຕັບ ຕັບໄດ໋. ຢູ່ຫັ້ນກໍເບິ່ງໄປກໍເຫັນແລ້ວ ບ່າວຈັນໃສ່ສູງໆໄດ໋ ນີ້ ເຫັນບໍ່ ບໍ່ລັນ. ຫຼັງນັ້ນກໍຢູ່ພຸ້ນນະ ບໍ່ລັນຊ້ຳ. ຕະກີ້ບ່າວຈັນໃສ່ຢູ່ນະ ກ້ອງນະ ປາອັນນີ້ນະ ໂອ້ ຖືກດີ ອັນນີ້ບໍ່ຖືກ. ໄປເກັບຕົວນີ້ກ່ອນ. ນີ້ ໃສ່ຢູ່ພີ້ລະ. ອັນນີ້ບາດໜ້າມາໃສ່ຖືກໄດ໋ພີ່ນ້ອງ ມື້ໜ້າຈະມາໃສ່ອີກບ່ອນນີ້ນະ. ນີ້ ອຶດ ນີ້ ໃສ່ສູງເອົາແທ້ເອົາວະ ນີ້. ໄປ ບໍ່ໝານກໍບໍ່ເປັນຫຍັງພີ່ນ້ອງ. ຢູ່ບ່ອນຊຸມຫັ້ນຍັງມີສອງຫຼັງ ແລ້ວກໍຢູ່ພຸ້ນຫັ້ນຍັງມີສີ່ຫຼັງ ໄປຮອດຢູ່ບ່ອນຈັ່ງຈະຖ່າຍເບິ່ງໄປ. ໂອ້ ຫຼັງນັ້ນກໍບໍ່ລັນ ຢູ່ບັກສູງໆ ພີ່ນ້ອງເຫັນບໍ່ນະ ໃສ່ຢູ່ກັບປາຍໄມ້ພີ້ນະ ນີ້ ບໍ່ລັນຊ້ຳພີ່ນ້ອງເອີຍ. ອຸ້ຍ ຢູ່ປາຍໄມ້ສູງໆ ພຸ້ນນະ ມີຫຼັງໜຶ່ງ ເອົາຫຼັງນີ້ກ່ອນ. ວ້າ ນົກໄປໃສເນາະ ມື້ເຊົ້ານະ ຈັບຈິບ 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 ຫຼາຍ. ຫຼັງນີ້ກໍບໍ່ລັນ ຢູ່ຊື່ໆ ນີ້ເນາະ. ເກັບ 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 ໂອ້ຍ ນີ້ຍັງກາງຢູ່ ແຕ່ເຫຍື່ອນະ ໂອ້ ນີ້ເນາະ. ໂອ້ຍ ຫຼັງນີ້ຈະເຮັດແນວໃດເອົາພີ່ນ້ອງ ເອີຍ ຢູ່ປາຍໄມ້ເພິ່ນນະ ຄວາມສູງ ດຶງໂຕນີ້ລົງ ດຶງລົງມາ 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 ນີ້ ອ້າຍ ລັນຕັບ ຖ້າແຕ່ນົກບໍ່ຕອດພີ່ນ້ອງ ຕອດແລ້ວມັນປາບເລີຍ ມັນກໍລັນເອງໄດ້ຕັບເດ້ ນີ້ ອັນນີ້ບ່າວຈັນເຮັດເອງນີ້ນະ ເນາະ. ໄປເບິ່ງຢູ່ພຸ້ນ ຍັງມີສີ່ຫຼັງຊື່ໆ ຍັງມີແຕ່ຢູ່ນີ້ສີ່ຫຼັງພີ່ນ້ອງ ຄັນຈະຖືກກໍຢູ່ນີ້ລະ ຄັນຢູ່ນີ້ບໍ່ຖືກລະບໍ່ມີບ່ອນຖືກ ໄປ ເບິ່ງນີ້ ນ້ຳຢູ່ນີ້ກໍຂຶ້ນແລ້ວ ເຂົ້າໄຖແລ້ວ ແຕ່ວ່າຢູ່ນີ້ຍັງບໍ່ລົງເຂົ້າ ນີ້ແຫຼະ ຖືກຫຼືບໍ່ ຫຼັງນັ້ນກໍຢູ່ຊື່ໆ ບໍ່ຖືກ ຫຼັງນີ້ນີ້ ເຫັນບໍ່ ຫຼັງທີເຈັດ ຫຼັງທີແປດແລ້ວ ຫຼັງແປດກໍບໍ່ຖືກ ຢູ່ຊື່ໆ ນີ້ ນະ ເຮັດໄດ້ ລັນນະ ລັນໄວ້ນະ ປັບ ນີ້ ເບິ່ງແມ່ ແຂງເຕີບໄດ໋ພີ່ນ້ອງ ໄປເບິ່ງຫຼັງທີເກົ້າ ຫຼັງທີເກົ້າ ຫຼັງທີເກົ້າ ມີຕົວບໍ່ ຈະໄດ້ປີ້ງຢູ່ວ່າຈັກໂຕນະ ຫຼັງທີເກົ້າຢູ່ໃສເກາະ. ຫຼັງທີເກົ້າຢູ່ໃສ ເອີຍ ຫຼັງທີເກົ້າກໍບໍ່ຖືກ ເຫັນແລ້ວນີ້ ຍັງກາງຢູ່ ໂອ້ ນົກໄປໃສນໍ ບໍ່ເຂົ້າກັບດັກເຮົາເລີຍ ຫຼັງເກົ້າຢູ່ນີ້ ແຕ່ວ່າໂຕນີ້ເຫຍື່ອໝົດ ບໍ່ລັນ ໂອ້ ນັ້ນ ເຫຍື່ອເຮົາໝົດພີ່ນ້ອງ ເປັນຫຍັງມັນບໍ່ລັນວະ? ໂອ້ຍ ເປັນຈັ່ງໃດ ເອີ ມັນກໍລັນງ່າຍຢູ່ ຫຼັງທີເກົ້າ ຫຼັງທີ 10 ອໍ ບໍ່ໝານເລີຍ ບໍ່ໄດ້ນົກຈັກໂຕ. ຫຼັງ 10 ແຂນບໍ່? ຫຼັງ 10 ກໍບໍ່ລັນ. ໂອ້ ພີ່ນ້ອງບໍ່ເອົາເລີຍ. ທັງໝົດ 11 ຫຼັງນີ້ ຫຼັງນີ້ກໍຍັງມີແມງຢູ່ ເຫັນບໍ່? ນີ້ແມງກໍຍັງບໍ່ຕາຍໄດ໋ໂຕນີ້ນະ ນະ ຍັງດີ້ນແຂງແດງແຂງແດງຢູ່ ແຕ່ນົກບໍ່ເອົາ. ໂອ້ຍ ເປັນຫຍັງວະ? ປັບ ໄປເກັບຫຼັງສຸດທ້າຍ ຫຼັງສຸດທ້າຍກໍເຫັນແລ້ວບໍ່ລັນ ນີ້ ຫຼັງສຸດທ້າຍຢູ່ນີ້ ໝົດວ່ານີ້ນະ. ຫຼັງສຸດທ້າຍກໍບໍ່ເອົາ ໂອ້ ວ່າ ນີ້ ຖ້າແຕ່ບໍ່ ນົກບໍ່ຕອດ ຕອດລຽບຮ້ອຍ. ເອົ້າ ສຳລັບຄລິບນີ້ກໍວ່າຈັ່ງກໍຂໍໂອ້ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລຝາກແຊບໍ່ໝານເດີ ນີ້ 11 ຫຼັງ ໃສ່ຕອນສວາຍຫັ້ນລະ ໃສ່ລອງ 11 ຫຼັງ ພີ່ນ້ອງເອີຍ ເນາະ. ກໍສ່ຳນີ້ ບໍ່ຖືກຈັກໂຕເລີຍ ບໍ່ລັນເລີຍເນາະ ມື້ນີ້ນະ. ນົກດຽວນີ້ມັນຝົນຕົກແລ້ວ ມັນມີແນວເຫຍື່ອ ມັນມີແນວກິນນະ ເພາະວ່າມັນກໍຕາມແມງໄມ້ ແມງເມົາ ແມງຫຍັງໆ ມັນກໍອອກເດ້ເນາະ ແລ້ວກໍເລີຍວ່າມັນກໍບໍ່ຖືກ ບໍ່ແມ່ນລະດູການມັນເນາະ ເຮົາກໍມາດັກເບິ່ງ ແຕ່ແມ່ນດັກກໍໄດ້ຢູ່ເນາະ. ເອົາ ຂໍຂອບໃຈເດີ ບາຍບາຍ ພໍ້ກັນຄລິບຕໍ່ໄປ ສະຫວັດດີຄັບພີ່ນ້ອງ.